ພິທີເຜີຍແຜ່ເຊື່ອມຊຶມເອກະສານທີ່ສຳຄັນຂອງພັກ ເພື່ອເປັນບ່ອນອີງໃນການດຳເນີນກອງປະຊຸມໃຫຍ່ຄະນະພັກຮາກຖານ ແລະ ທາບທາມບຸກຄະລາກອນຮອບທີ 2 ຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ມັງກອນ 2026 ໃຫ້ກຽດເຂົ້າຮ່ວມເຜີຍແຜ່ເອກະສານຂອງສະຫາຍ ເພັດສະໄໝ ໄຊຍາທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຊຸກຍູ້ຕິດຕາມຂັ້ນແຂວງ, ມີຄະນະພັກຮາກຖານ, ຄະນະເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມເຊື່ອມຊຶມ. ເອກະສານທີ່ນຳມາເຜີຍແຜ່ປະກອບມີສີ່ເອກະສານຄື ຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ເອກະສານເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ. ການດຳເນີນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແມ່ນຕີລາຄາຄືນການນຳພາຮອບດ້ານໃນ 5 ປີຜ່ານມາ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້. ການຕີລາຄາຕ້ອງພາວະວິໄສກົງໄປກົງມາ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ພ້ອມນັ້ນຕ້ອງກຳນົດທິດທາງ, ໜ້າທີ່, ນະໂຍບາຍ, ກົນໄກ ແລະ ບັນດາຄາດໝາຍໃນຕໍ່ໜ້າ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ. ການດຳເນີນກອງປະຊຸມໃຫຍ່ແມ່ນເພື່ອຄັດເລືອກບຸກຄະລາກອນທີ່ມີມາດຖານ, ເງື່ອນໄຂຕາມທີ່ກຳນົດໄວ້, ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງວຽກງານພະນັກງານຂອງຂະແໜງການ ແລະ ເພື່ອສ້າງຄວາມເຊື່ອໝັ້ນ ສັດທາຂອງມະຫາຊົນ ຫຼື ຄັດເລືອກຈາກແຜນກຳນົດພະນັກງານນຳພາຄຸ້ມຄອງປະຈຳປີ. ບານເຊື່ອມຊຶມເອກະສານຄັ້ງນີ້ ຍັງໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ຜ່ານບົດສຳຫຼວດການນຳພາຂອງຄະນະພັກສະໄໝຜ່ານມາ ທີ່ຈະໄດ້ນຳສະເໜີກອງປະຊຸມຄັ້ງປະຖົມມະລຶກຄະນະພັກຮາກຖານ ທີ່ຈະຈັດຂຶ້ນໃນມໍ່ໆນີ້. ສະມາຊິກພັກສົມບູນຍັງໄດ້ໃຊ້ສິດປະຊາທິປະໄຕຂອງຕົນປ່ອນບັດເລືອກເອົາບຸກຄະລາກອນຮອບທີ 2 ເພື່ອຄັດເລືອກລົງສະໝັກກອງປະຊຸມໃຫຍ່ຄັ້ງທີ 1 ບົນຫຼັກການພື້ນຖານນິຕິກຳທີ່ໄດ້ເຊື່ອມຊຶມຜ່ານມາ.